ແຂວງຈຳປາສັກ ຮັບຊົມການຖ່າຍທອດສົດພິທີໂຮມຊຸມນຸມໃຫຍ່ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ພິທີຮັບຊົມການຖ່າຍທອດສົດມີຂຶ້ນໃນວັນທີ 9 ມັງກອນ 2026 ທີ່ສະໂມສອນຫຼັກ 4 ໃຫ້ກຽດເຂົ້າຮ່ວມຂອງທ່ານ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ສາຍທອງ ໄຊຍະວົງ ປະທານສະພາປະຊາຊົນແຂວງຈຳປາສັກ, ມີກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ, ກົງສຸນໃຫຍ່ລາຊະອານາຈັກກຳປູເຈຍ, ພະແນກການອ້ອມຂ້າງແຂວງ, ເກົ້າເມືອງນະຄອນປາກເຊ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະຖາບັນການສຶກສາເຂົ້າຮ່ວມຮັບຊົມ. ໃນການຖ່າຍທອດສົດໄດ້ຮັບຊົມການສະແດງສິລະປະວັນນະຄະດີ. ຈາກນັ້ນ ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ເຈົ້າຄອງນະຄອນຫຼວງວຽງຈັນ ໄດ້ກ່າວຈຸດປະສົງພິທີໂຮມຊຸມນຸມ ແລະ ສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ.